ສະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. ບໍ່ໄດ້ຮ້ອງເພງເດີພີ່ນ້ອງເດີ. Welcome to everyone. Bienvenue à toutes et à tous. Good morning. Bonjour. ສະບາຍດີ ສະຫວັດດີຄັບ. ມາແລ້ວພີ່ນ້ອງ. ມື້ນີ້ຈະມາອະທິບາຍວ່າ ສັນຕິພາບເປັນນ້ຳຕານຫຼໍ່ມົດ ໃຫ້ມົດຕາຍໃຈ. ຄຳເວົ້າວ່າສັນຕິພາບນີ້ຈຶ່ງນຳອອກມາໃຊ້ຢູ່ຕະຫຼອດເວລາ. ຄົນລາວຕາຍກໍຍ້ອນຄຳວ່າສັນຕິພາບ. ຕາຍຄ່ອນປະເທດເຄິ່ງປະເທດ, ເສຍບ້ານເສຍເມືອງກໍຍ້ອນສັນຕິພາບ. ຄຳເວົ້າດີແຕ່ກາຍເປັນພິດ, ເໝືອນດັ່ງນ້ຳຕານອາບຢາພິດ, ຂອງແຊບອາບຢາພິດ. ນີ້ ດັ່ງນັ້ນພີ່ນ້ອງ ສັນຕິພາບຂອງເຂົາ ຜູ້ໃດເຂົາ? ສັນຕິພາບຂອງເຮົາແມ່ນຜູ້ໃດເຮົາ? ຂ້າພະເຈົ້າຈະຄ່ອຍໆອະທິບາຍໄປເດີ ເພາະຫຼາຍຄົນບໍ່ໄດ້ໃສ່ໃຈ ບໍ່ໄດ້ເຂົ້າໃຈ. ສະບາຍດີສົມຄິດ, ສະບາຍດີຕ້າ, ສະບາຍດີເສເພເດີ, ສະບາຍດີເບິດທຸກທ່ານນັ້ນແຫຼະນະ. ສັນຕິພາບຂອງເຮົານັ້ນແມ່ນໃຜ? ເຮົາໝາຍຄວາມວ່າຄົນທີ່ມັກປະຊາທິປະໄຕ. ມັນບໍ່ຄືເຂົາຂອງເຂົາ. ສັນຕິພາບຂອງເຂົານັ້ນ ຂ້າພະເຈົ້າຊິແປຂອງເຂົາກ່ອນເນາະ, ກ່ອນຈະໄປເຖິງອີຣານ, ກ່ອນຈະໄປເຖິງເຫດການຂອງໂລກໃນປັດຈຸບັນນີ້. ມື້ວານນີ້ກໍໄດ້ເວົ້າໄປແລ້ວວ່າ ໃຫ້ຕຽມເດີ, ເປັນໄປໄດ້ ເປັນໄປໄດ້ສູງທີ່ສຸດ 90 ເປີເຊັນ. ຄ່ອນຂ້າງການສູ້ລົບກັນຈະແຮງຈະຄ່ອຍ 90 ເປີເຊັນ ພີ່ນ້ອງ. ທີ່ໄປສຶກສາຮອບຂ່າວເບິດແລ້ວ, ເບິ່ງທຸກຊ່ອງທຸກຂ່າວ, ເບິ່ງທຸກສະຖານະການເບິດແລ້ວ, 90 ເປີເຊັນເກີດສົງຄາມເນາະ. ດັ່ງນັ້ນ ສັນຕິພາບຂອງເຂົານັ້ນ ຂ້າພະເຈົ້າຊິບອກວ່າລາວແດງຊະ. ຄັນເຂົາເວົ້າວ່າສັນຕິພາບຂອງເຂົານັ້ນ ແມ່ນອຳນາດຂອງເຂົາໝັ້ນຄົງ, ແມ່ນບໍ່ມີຜູ້ໃດມາແຕະຂອງເຂົາ. ສັນຕິພາບຂອງໂຈນນັ້ນ ພວກໂຈນມີອຳນາດ, ອຳນາດບາດໃຫຍ່, ຢູ່ທາງກິນ, ຢູ່ທາງສວຍໂອກາດ, ຢູ່ທາງມ່ວນຊື່ນລື່ນເລີງ, ເຂົາຮ້ອງວ່າສັນຕິພາບຂອງເຂົາ. ເຂົາຮັ່ງ, ເຂົາມີ, ເຂົາໄດ້, ເຂົາດີ, ເຂົາກິນ, ເຮັດໄດ້ທຸກຢ່າງ, ເປັນສັນຕິພາບຂອງເຂົາ. ແລະ ປະຊາຊົນ, ຄົນໃນຊາດ, ຜູ້ຮັກຫອມເສລີພາບປະຊາທິປະໄຕ ຖືກຢຽບຢ່ຳ, ຖືກຂົ່ມເຫງ, ຖືກທາລຸນ, ເກີດຂ້າຕີບີໂບຍ, ເຂົາບໍ່ສົນ, ເຂົາປອດໄພ, ເຂົາຢູ່ໃນອຳນາດໄດ້, ເຂົາຖືວ່າເປັນສັນຕິພາບຂອງເຂົາ. ນີ້ ພີ່ນ້ອງ, ອັນນັ້ນແຫຼະສັນຕິພາບຈອມປອມນັ້ນ. ແລ້ວເປັນຫຍັງຄົນທີ່ຕ້ອງຫັນວ່າສັນຕິພາບ? ອາເມລິການີ້ເຂົາເດີນເລື່ອງສັນຕິພາບນີ້ນະ, ທີ່ເຂົາຂຽນກາອີ່ຫຍັງ, ພວກທ່ານກໍເຫັນບໍ່ການະ? ຈະເປັນພະ, ຈະເປັນຄູບາ, ຈະເປັນແຮັບປີ້ມາເວົ້າເລື່ອງສັນຕິພາບນີ້, ມັນບໍ່ມີແນວອື່ນເວົ້າດອກ. ຈະເອົາແນວນີ້ມາເວົ້າ, ເປັນເລື່ອງສາກບັງໜ້າ ທີ່ເປັນກາວົງມົນ ແລະ ເປັນອັນຮູບຈັ່ງຊີ້ນະ, ແລ້ວກໍເປັນຕົວໜຶ່ງໃຫ້ເປັນນົກສັນຕິພາບ, ມີສອງຢ່າງນີ້ແຫຼະ. ຢ່າງທີສາມ ເຂົາກໍເອົາເຊ ເກວາຣາ ເກວາຣາມາ, ລູກນ້ອງຟີເດນ ກາສໂຕຣ. ມີສາມຢ່າງ, ມີສາມກາເດີ. ສັນຕິພາບຂອງພວກນີ້ນະ, ຈື່ເອົາໄວ້, ຈຳເອົາໄວ້. ເຂົາຈະມີນົກສັນຕິພາບ. ນັ້ນລະ, ອັນນັ້ນແຫຼະສັນຕິພາບຂອງລາວນະ, ແມ່ນແກວ. ຄຳຕອບມັນແມ່ນແກວ, ມັນບໍ່ແມ່ນ, ມັນເປັນຂອງເຂົາ, ບໍ່ແມ່ນຂອງເຮົາ. ຢ່າໄປດີໃຈ, ຢ່າໄປພູມໃຈນຳຄຳວ່າສັນຕິພາບ. ເຂົາເອົາໃຊ້ມາຕະຫຼອດ. ຕອນນີ້ກໍໃຊ້ຄູບາ ໃຊ້ຄູບາອອກມານຳໜ້າກ່ອນ ເພາະວ່າຮິບປີ້ບໍ່ມີຄູ່ມື້ນີ້ ມັນບໍ່ມີຮິບປີ້ ເລີຍເອົາຄູບາອອກມາ ເພື່ອຈະຫຼອກຄົນໃນອາເມລິການີ້ໃຫ້ຕາຍໃຈວ່າສັນຕິພາບມາແລ້ວ. ຕ້ອງຊື່ນຊົມນຳລະບອບເມືອງລາວ, ຕ້ອງຊື່ນຊົມນຳຜະເດັດການໃນໂລກນີ້. ບໍ່ມີສົງຄາມດອກ, ໃນອີຣານກໍບໍ່ມີ, ໃນອັນນັ້ນນະ ຢູເຄຣນກໍບໍ່ມີ. ເຫັນບໍ່ ພວກຄູບານີ້ເດີນໄປແລ້ວວ່າ ສັນຕິພາບເພື່ອຢູເຄຣນ, ສັນຕິພາບເພື່ອອີຣານ, ສັນຕິພາບເພື່ອ ສປປ ລາວ ມີບໍ່? ໄປຖາມຄູບານີ້ ສັນຕິພາບຢູ່ໃສຂະນ້ອຍ ວ່າຊີ້. ອາຈານ ອາຈານແຜ່ສັນຕິພາບໃຫ້ປະເທດໃດ? ໂລກໃດອາຈານ? ນີ້ ດັ່ງນັ້ນ ສັນຕິພາບຖືກເອົາມາອ້າງ ແອບອ້າງຢູ່ຕະຫຼອດເວລາ. ອາດຈະແມ່ນຈາກພະ ຈາກຄົນ ຈາກຮິບປີ້ ຈາກກຸ່ມການເມືອງ. ນີ້ ກະຍັງວ່າແກວມັນຢ້ານ ຊິເວົ້າໃຫ້ຟັງ ເສເພ. ເພາະເປັນຫຍັງມັນຈັ່ງຢ້ານ? ມັນຢ້ານແກວໃນອາເມລິກາໄປເຮັດສົງຄາມກັບຫວຽດນາມປັດຈຸບັນນີ້. ຫວຽດນາມນີ້ ຄັນຊິເວົ້າແລ້ວ ປະເທດຫວຽດນາມນີ້ ເປັນອັນກັງຂາຂອງອາເມລິກາໃນປັດຈຸບັນນີ້. ເພາະວ່າຫວຽດນາມມັນປະກາດວ່າມັນຊະນະສົງຄາມກັບອາເມລິກາ. ອາເມລິກາບໍ່ໄດ້ພໍໃຈໃດ໋. ອາເມລິກາຍັງແຄ້ນໃດ໋ ແຕ່ເຂົາບໍ່ປາກ. ສະບາຍດີນ້ອງລັດດາວອນ. ດັ່ງນັ້ນພີ່ນ້ອງ ຫວຽດນາມຢ້ານອາເມລິກາ ຈັ່ງເຮັດແຜນການນີ້ຂຶ້ນມາ. ຂ້າພະເຈົ້າໄປເຫັນເອກະສານລັບ ເອກະສານລັບຂອງຫວຽດນາມ. ເຂົາບອກວ່າຫວຽດນາມນີ້ ອາເມລິກາຈະຂຶ້ນຍຶດອີກຄັ້ງທີສອງ ໃນບໍ່ດົນຂ້າງໜ້າ, ໃນອີກບໍ່ນານ ອາເມລິກາຈະເຂົ້າມາຍຶດຫວຽດນາມ. ເຮັດແນວໃດຈະກັ້ນກາງໄດ້? ຫວຽດນາມສູ້ບໍ່ໄຫວ. ຄັນຊິເອົາທະຫານສູ້ຄືເກົ່ານະບໍ່ໄຫວແລ້ວ, ເພາະວ່າພວກຫວຽດກົງຕາຍເບິດແລ້ວ. ພວກໂຮຈິມິນກໍຕາຍດັບຕາຍຫ່າເບິດແລ້ວ, ຍິງແຂ້ວຂອງຈ່ອຍເບິດແລ້ວ, ບໍ່ມີຜູ້ຈະມາຕໍ່ສູ້ແລ້ວ. ຄົນຫວຽດນາມປັດຈຸບັນນີ້ກາຍວ່າເປັນອາເມລິການິຊຶມເບິດແລ້ວ. ເປັນອາເມລິການິຊຶມເບິດແລ້ວ. ດັ່ງນັ້ນພີ່ນ້ອງ, ຫວຽດນາມຈຶ່ງກັງວົນທີ່ສຸດ. ຂ້າພະເຈົ້າຊິເວົ້າເຈົ້າຟັງ. ຄຳວ່າສັນຕິພາບທີ່ເຂົາເອົາມານີ້ນະ, ທີ່ພວກພະພວກຄູບາເອົາມາເດີນໃນອາເມລິການີ້ນະ, ມັນກ່ຽວຂ້ອງ ມັນມັດກັນໝົດພີ່ນ້ອງ ກັບເຫດການຂອງຫວຽດນາມທີ່ເອກະສານລັບຮົ່ວໄຫຼອອກມາ ວ່າອາເມລິກາຈະຕຽມຍຶດຫວຽດນາມຄັ້ງທີສອງ. ເພາະຊຸດກ່ອນນັ້ນອາເມລິກາບໍ່ໄດ້ຕຽມ. ອາເມລິກາບໍ່ໄດ້ຕຽມ. ຄາວນັ້ນອາເມລິກາບໍ່ໄດ້ຈັກຫວຽດນາມດີ ເໝືອນດັ່ງທຸກມື້ນີ້. ຄາວນັ້ນຫວຽດນາມກໍບໍ່ໄດ້ອາໄສອາເມລິກາ. ດຽວນີ້ທຸກສິ່ງຢ່າງ ຫາຍໃຈອອກ ຫາຍໃຈເຂົ້າ ກໍຂຶ້ນກັບອາເມລິກາເບິດທຸກມື້ນີ້. ລາຍໄດ້ທັງໝົດແມ່ນໄປຈາກອາເມລິກາກັບຢູໂຣບທັງໝົດ. ແຕ່ບໍ່ສຳຄັນ, ຖ້າອາເມລິກາຈະເຮັດ ເຂົາກໍຕັດຢູໂຣບບໍ່ໃຫ້ຄ້າຂາຍກັບຫວຽດນາມ ຈົບ. ແບນ ຖ້າບໍ່ຍອມ. ຫວຽດນາມກັງວົນຫຼາຍທີ່ສຸດໃນຕອນນີ້. ດຽວນີ້ຈະມາປຸກລະດົມລາວເດນີ້ນະ, ໃຫ້ລາວນອກກັບພະສົງອົງຄະເຈົ້າໃນລາວ, ພະສົງອົງຄະເຈົ້າໃນຫວຽດນາມອອກເຄື່ອນໄຫວ. ເພື່ອອະໄລລຸງ ວ່າຊັ້ນ. ດຽວຈະເວົ້າໃຫ້ຟັງວ່າ ອາເມລິກາບໍ່ໄດ້ໄປຍຶດ ຊິໄປປົກຄອງຫວຽດນາມດອກ. ປະຊາທິປະໄຕມັນຈະໄປຍຶດ ຄົນທີ່ມັກປະຊາທິປະໄຕຊິເອົາໄປ. ກໍວາດພາບດູຊິ ຄົນຫວຽດນາມ 5 ລ້ານຄົນໜີອອກຈາກປະເທດຫວຽດນາມໄປ ມີນາຍພົນເກົ້າຄົນໃນອາເມລິກາ. ດຽວຈະເອົາລົງໃຫ້ນະ ມີເກົ້ານາຍພົນ ອາດຈະເປັນ 10 ກວ່ານາຍພົນຊິບິກ ເພາະວ່າບຳນານແລ້ວກໍມີ ແຕ່ວ່າຍັງເປັນນາຍພົນ ຍັງເປັນຄົນສຳຄັນໃນກອງທັບ. ໃນກອງທັບອາເມລິກາມີນາຍພົນຫວຽດນາມເສລີຕັ້ງເກົ້າຄົນ. ເຂົາຕຽມບໍ? ຂ້າພະເຈົ້າໄປເບິ່ງແລ້ວ ຄົນລາວຍັງບໍ່ທັນມີຈັກຄົນໄດ້ເປັນນາຍພົນ. ເຫັນນາຍພົນທີ່ວ່າເວົ້າເອົາຄົນລາວເຮົາເວົ້າ ກໍຊິມີສອງຄົນ ມີນາຍພົນຄຳບາງ ກັບນາຍພົນອີ່ສັງອັນໜຶ່ງ ວ່າເປັນນາຍພົນ ຫັ້ນແຕ່ບໍ່ແມ່ນໃນກອງທັບອາເມລິກາເດ້ ບໍ່ແມ່ນເດ້ ເປັນນາຍພົນຣີທາຍແບບຝຶກກັນ ແບບອັນນັ້ນກັນຊື່ໆ ແບບກິດຕິມະສັກກັນຊື່ໆ ອັນນັ້ນບໍ່ແມ່ນນາຍພົນກອງທັບອາເມລິກາເດ້ ບໍ່ແມ່ນ. ເຂົາຮ້ອງນາຍພົນແບບໃດເຮົາກໍຍັງບໍ່ຮູ້ ຕ້ອງໄປຖາມທ່ານຄຳບາງກັບທ່ານອີ່ຫຍັງ ທ່ານເຈມບໍ? ນາຍພົນເຈມບໍ? ນາຍພົນອີ່ສັງ? ເຈມວັນທັກບໍ? ແມ່ນຫຍັງນີ້? ບໍ່ຮູ້ເດີ. ກະຄົນລາວເຮົານີ້ມັກແນວນີ້ບໍ? ຄັນບໍ່ມັກເຮັດແນວໃດ? ໂອ້ຍ ນາຍພົນກອງແລຕາຍໄປດົນໆແລ້ວ ຈະເວົ້າຂຶ້ນມາເມື່ອຍ ເວົ້າກອງແລແລ້ວວ່າຢ່າລັກ. ກະກອງແລນະເປັນຫຼ່ຽມຕອກໃຫ້ລາວຜິດກັນນັ້ນນະ ເປັນຫຼ່ຽມ ໄມ້ມັນແຕກມັນແຫງແລ້ວ ເຂົາຕອກໃສ່ ເຂົາເຮັດເປັນຫຼ່ຽມ. ສະນັ້ນແກວຢູ່ໃນ ແກວຢູ່ນອກ ແກວເສລີນີ້ນະ ເຂົາປະສານກັນເບິດ ເຂົາປະສານກັບອາເມລິກາ ຊິເວົ້າແຈ້ງໃຫ້ຟັງ. ແລະ ພວກເສລີໃນປະເທດຫວຽດນາມ ເຂົາຕ້ອງການປ່ຽນແປງ ເຂົາບໍ່ຕ້ອງການລັດທິຜະເດັດການອີກ ເຂົາຕ້ອງການເສດຖະກິດເປີດ. ດັ່ງນັ້ນພວກໜຸ່ມນີ້ ເຂົາຈະຖີບພວກຫົວເກົ່າໂຮຈິມິນອອກໄປ. ເຂົາບໍ່ຕ້ອງການບູຊາຫົວຄົນ ເຂົາບໍ່ຕ້ອງການບູຊາຫົວຜີຫຼອນ ເຂົາບໍ່ຕ້ອງການບັກໜວດແບ້ ວ່າຊັ້ນໄປ. ເຂົາຊັງປານຊັງອັນເລນິນພຸ້ນແຫຼະ. ຄ້ອນຕີເຂົາຊິທຸບຫົວເລນິນລົງກັບຫົວໂຮຈິມິນອອກນີ້ແຫຼະ. ມັນເປັນແບບນີ້ພີ່ນ້ອງ. ດັ່ງນັ້ນພວກນີ້ຈັ່ງຫິວໂຫຍວ່າຢາກໄດ້ສັນຕິພາບ, ຢາກໄດ້ຄວາມໝັ້ນຄົງ, ຢາກໃຫ້ອຳນາດມັນໝັ້ນຄົງ. ແກວນອກເຂົາບໍ່ມີຄັດຄ້ານເດ້. ໃນຕ່າງປະເທດ ໃນອາເມລິກາ ບໍ່ເຫັນທຸງຫວຽດນາມ ບໍ່ເຫັນທຸງອັນຫວຽດນາມ ອັນແກວຄອມມິວນິດມາແຜ່ຜາຍຢູ່ໃນອາເມລິກາເດ້ ບໍ່ມີເດ້. ເຂົາຂ້າຖິ້ມໂລດ ເຂົາແນ່ນອນ ເຂົາຈັບໂລດ. ຂະໜາດເອົານັກຮ້ອງອອກມາ ເຂົາຍັງເຕະລົງຮ້ານຕາຍນະ. ນັກຮ້ອງຮ້ອງເພງຊາດຫວຽດນາມ ມັນຄອມມິວນິດຫັ້ນນະ ແລ້ວກະໂຄສະນາຄອມມິວນິດ ເຂົາຢຽບລົງຮ້ານຕາຍເລີຍ. ນັກຮ້ອງລາວມາອາເມລິກາ ທຸງສີແດງແຫ່ງການປະຕິວັດຍັງມາຮ້ອງ ຂວດເບຍບິນໃສ່ໜ້າຜາກກະເດ້ ເຫັນບໍ່ລະ? ຂະໜາດຄົນຢູ່ນີ້ນີ້ມາຮ້ອງເພງທົ່ງນາແຊງ ຂ້າພະເຈົ້າກໍຍັງດ່າ. ມີບາງຄົນລາວນອກນີ້ຍັງເອົາເພງປະຕິວັດມາຮ້ອງ ຍັງເປີດເພງປະຕິວັດມ່ວນຊື່ນກັນນະ. ນັ້ນ ລາວນອກກຳລັງເວົ້າກັນ ບໍ່ແມ່ນທະເລາະກັນ ກຳລັງເວົ້າ ແຕ່ບໍ່ແມ່ນສ່ວນໃຫຍ່ເດ້ ສ່ວນໃຫຍ່ຍັງບໍ່ທັນຕື່ນ. ພວກທີ່ທະເລາະນັ້ນແມ່ນມາແຕ່ລາວແດງ ຫຍັງວ່າສັນຕິພາບຂອງມັນ ກໍແບບຈັດສາກຄູບາມານີ້ແຫຼະ ທີ່ລຸງເວົ້ານີ້ນະ. ເຈົ້າຈະວ່າແຕ່ທະເລາະຫົວຢ່າງດຽວ ຈະວ່າປະເທດໄທບໍ່ໄດ້ທະເລາະກັນບໍ່? ກໍຄືກັນກັບເຮົານີ້.